ສະບາຍດີທຸກຄົນ, ວັນນີ້ຂ້າພະເຈົ້າເອງກະມີໂອກາດໄດ້ໂວເຄຊັນເນາະ, ກໍຄືໄດ້ພັກ ແລ້ວກໍໄດ້ພາຄອບຄົວ ພ້ອມດ້ວຍຄອບຄົວເນາະ. ແຜນການແມ່ນມາທ່ຽວຟລໍຣິດາ ເຊິ່ງມຸ່ງໜ້າໄປອໍແລນໂດ. ແຕ່ໃນລະຫວ່າງທາງນັ້ນ ຫຼັງຈາກເຮົາເດີນທາງອອກຈາກເມືອງເຮົາ ກໍຄືແຮຣິສັນເບີກ ລັດເວີຈິເນຍ ຜ່ານນອດຄາໂຣໄລນາ ເຂົ້າມາສູ່ລັດເຊົາຄາໂຣໄລນາ ໃຊ້ເວລາຢູ່ປະມານ 10 ປາຍຊົ່ວໂມງ ເຊິ່ງກໍໄດ້ເດີນທາງມາເຖິງເມືອງຊາເລສຕັນ ມາພັກຢູ່ທີ່ນີ້ ແລ້ວກໍຕື່ນເຊົ້າມາກໍມາຍ່າງເລາະຢູ່ໃນດາວທາວ ເຊິ່ງເປັນເຂດທ່ອງທ່ຽວຂອງເມືອງນີ້ ເປັນເຂດທີ່ມີຊື່ສຽງ ຄົນມາທ່ຽວຈຳນວນຫຼາຍເນາະ ແລະ ອາກາດຢູ່ທີ່ນີ້ກໍຮ້ອນອົບອ້າວ ແລະ ກໍເປັນເໝາະສຳລັບການທ່ອງທ່ຽວເນາະ. ດຽວເຮົາຈະເອົາພາບທັງໝົດໃຫ້ເບິ່ງ ສະຖານທີ່ກໍຈະຈັດສັນໃຫ້ເປັນບ່ອນທ່ອງທ່ຽວ ວ່າມັນເປັນແບບໃດ. ກ່ອນທີ່ຈະໄປທ່ຽວສະຖານທີ່ອື່ນໆ ພວກເຮົາມາຕິດຕາມປະຫວັດຄວາມເປັນມາຂອງຊາລສຕັນກັນກ່ອນ. ເມືອງຊາລສຕັນສ້າງຕັ້ງຂຶ້ນເມື່ອປີ ຄ.ສ. 1170 ເມື່ອກ່ອນໃຊ້ຊື່ວ່າ ຊາລສທາວ ເຊິ່ງເປັນກຽດໃຫ້ແກ່ກະສັດຊາລທີສອງຂອງອັງກິດ ກ່ອນຈະປ່ຽນຊື່ມາເປັນຊາລສຕັນ ພາຍຫຼັງທີ່ສະຫະລັດໄດ້ຮັບເອກະລາດ. ເມືອງແຫ່ງນີ້ຖືເປັນເມືອງທີ່ເກົ່າແກ່ທີ່ສຸດ, ໃຫຍ່ທີ່ສຸດຂອງລັດເຊົາຄາໂຣໄລນາ ແລະ ເປັນເມືອງທ່າທີ່ສຳຄັນຕັ້ງແຕ່ຍຸກອານານິຄົມ. ເມື່ອພວກເຮົາຍ່າງທ່ຽວຊົມ ຈະເຫັນບ້ານເກົ່າ, ໂບດ ແລະ ອາຄານສະໄຕຢູໂຣບທີ່ໄດ້ຮັບການອະນຸລັກໄວ້ເປັນຢ່າງດີ, ເຮັດໃຫ້ຫຼາຍຄົນຮູ້ສຶກຄືກັບວ່າໄດ້ຍ້ອນເວລາກັບໄປເມື່ອກວ່າ 300 ປີກ່ອນ. ຊາລສຕັນເຄີຍເປັນເມືອງທ່າທີ່ລ່ຳລວຍຈາກການຄ້າເຂົ້າ, ຝ້າຍ ແລະ ສິນຄ້າກະເສດ. ປັດຈຸບັນ ຊາລສຕັນເປັນເມືອງທ່ອງທ່ຽວຍອດນິຍົມ, ນັກທ່ອງທ່ຽວຈາກທົ່ວໂລກເດີນທາງມາຊົມສະຖາປັດຕະຍະກຳເກົ່າແກ່, ຖະໜົນຫີນບູຮານ, ແຄມແມ່ນ້ຳທີ່ສວຍງາມ, ລວມເຖິງອາຫານຊີຟູດ ແລະ ອາຫານພື້ນເມືອງ ເຊິ່ງມີຊື່ສຽງ. ເມືອງນີ້ຍັງໄດ້ຮັບການຍົກຍ້ອງໃຫ້ເປັນໜຶ່ງໃນເມືອງທ່າທີ່ໜ້າທ່ຽວທີ່ສຸດຂອງພາກໃຕ້ຂອງສະຫະລັດອາເມລິກາຢູ່ສະເໝີ. ຈຸດທຳອິດທີ່ພວກເຮົາຈະພາມາທ່ຽວເປັນຈຸດທີ່ໄດ້ຮັບຄວາມນິຍົມໄປທົ່ວໂລກ ນັ້ນກໍຄືໝູ່ບ້ານເຣນໂບ. ເຣນໂບບໍ່ແມ່ນໝູ່ບ້ານ, ແຕ່ເປັນເຂດບ້ານບູຮານສີພາສເທວຈຳນວນ 13 ຫຼັງ ທີ່ຕັ້ງຢູ່ເຂດຖະໜົນອີສເບສຕຣີດ ໃຈກາງເຂດປະຫວັດສາດຂອງເມືອງຊາລສຕັນ. ບ້ານເຫຼົ່ານີ້ສ້າງຂຶ້ນຕັ້ງແຕ່ ຄ.ສ. 1740 ຫຼື ເກືອບ 300 ປີກ່ອນ ແລະ ເດີມເປັນ